ສະບາຍດີທຸກຄົນ ຫຼືວ່າສະຫວັດດີນະຄັບຜົມ. ວັນນີ້ບ່າວວຽງກໍຈະພາທຸກຄົນມາທຳລາງເຜືອກນັ້ນເອງທຸກຄົນເອີຍ. ລາງເຜືອກນີ້ ວິທີທຳລາງເຜືອກນີ້ກະ ເຮົາຕ້ອງຫັ່ນເຜືອກເປັນເສັ້ນໆເດີທຸກຄົນເອີຍ, ຫັ່ນເຜືອກເປັນເສັ້ນໆ. ຫຼັງຈາກນັ້ນແລ້ວເຮົາກະຊິໃສ່ແປ້ງເດີ, ໃສ່ແປ້ງນີ້ກະຊິມີແປ້ງຊາລາເປົາ ກັບແປ້ງໂກກິ ຫຼືວ່າແປ້ງທອດກອບເນາະພີ່ນ້ອງເອີຍ. ເຮົາຊິປະສົມຄຸກໆໆເຂົາໃຫ້ເຂົ້າກັນ ແລ້ວເຮົາຊິໃສ່ນ້ຳເປົ່າໜ້ອຍໜຶ່ງ ພໍໃຫ້ມັນໜຽວເດີທຸກຄົນເອີຍ. ແລະວິທີທີ່ເຮົາໃສ່ແປ້ງນີ້ ບ່າວວຽງກະຮອດບໍ່ໄດ້ຖ່າຍໃຫ້ເບິ່ງທຸກຄົນເອີຍ. ເຮົາຊິໃສ່ແປ້ງໜ້ອຍດຽວເນາະພີ່ນ້ອງເອີຍ, ຢ່າງລະໜ້ອຍພີ່ນ້ອງ, ເພາະວ່າໃຫ້ມັນໜຽວນັ້ນເອງພີ່ນ້ອງ, ໃຫ້ມັນໜຽວຈັກໜ້ອຍ. ຫຼັງຈາກທີ່ມັນໜຽວແລ້ວ ເຮົາກໍນຳມາລຽງໃສ່ກະລະມັງແຫຼະພີ່ນ້ອງເອີຍ. ລຽງນີ້ກໍລຽງເປັນເສັ້ນໆເນາະ, ລຽງທີລະເສັ້ນລະເສັ້ນຫັ້ນແຫຼະທຸກຄົນ. ນີ້ ຫຼັງຈາກນັ້ນເຮົາກໍນຳມາທອດແບບນີ້ເລີຍທຸກຄົນເອີຍ. ນີ້ ທອດຂຶ້ນ ກະລະມັງນີ້ກໍເຮົາກໍຕ້ອງທານ້ຳມັນກ່ອນເດີທຸກຄົນເອີຍ. ເຮົາຊິທານ້ຳມັນໃສ່ໃນກະລະມັງ, ຫຼັງຈາກນັ້ນເຮົາກໍຊິເອົາເຜືອກລົງໄປລຽງເດີທຸກຄົນເອີຍ. ເພາະວ່ານັ້ນຄືວິທີທີ່ເຮົາເອົາລົງໄປທອດ ມັນກະຊິບໍ່ຕິດກະທະ ຫຼືວ່າຕິດໄອ້ກະລະມັງຂອງເຮົານັ້ນເອງທຸກຄົນເອີຍ. ເວລາທີ່ເຮົາທອດນີ້ ຫຼັງຈາກທີ່ມັນເລີ່ມກອບ ຫຼືວ່າມັນໃກ້ຊິແບບພໍໃຈທີ່ເຮົາຕ້ອງການແລ້ວ ມັນກະຊິລອຍອອກໂດຍອັດຕະໂນມັດເລີຍທຸກຄົນ. ເພາະວ່າເຮົາທານ້ຳມັນແລ້ວ ມັນຊິໄດ້ອອກງ່າຍຫັ້ນນະທຸກຄົນເອີຍ. ຈັ່ງໃດກໍໄປເບິ່ງໄປຊົມນຳກັນເດີທຸກຄົນເອີຍ. ບ່າວວຽງກະຊິມີຄລິບປະມານນີ້ແຫຼະ ມາໃຫ້ທຸກຄົນເບິ່ງເນາະ, ບໍ່ມີລາຍລະອຽດເບື້ອງເລິກເກີນໄປພີ່ນ້ອງເອີຍ, ເພາະວ່າບໍ່ມີເວລາຖ່າຍຫັ້ນນະ. ບ່າວວຽງກໍມາຖ່າຍເອົາຕອນແບບວ່າລຽງແລ້ວ ແລ້ວກະຊ່ວງເວລາທີ່ທອດມາໃຫ້ເບິ່ງເນາະທຸກຄົນເອີຍ. ຝາກເປັນກຳລັງໃຈໃຫ້ບ່າວວຽງແດ່ເດີທຸກຄົນ.